ເຈົ້າຮູ້ລະບໍ? ລູກຄ້າເຮົາຊື່ປ້າສົມສີ, ຕອນນີ້ຜົວຂອງລາວເສຍຊີວິດແລ້ວ. ຮູ້ແລ້ວ, ຂ້ອຍຍັງວ່າເປັນແຕ່ບຸນແຕ່ກຳ, ປ້າສົມສີກັບຜົວ ໄດ້ເປັນລູກຄ້າເງິນກູ້ນຳ EMI ຂອງພວກເຮົາ, ເຮັດໃຫ້ລາວໄດ້ຮັບການຊ່ວຍເຫຼືອຈາກປະກັນຊີວິດເງິນກູ້. ລາວຊິໄດ້ຮັບເງິນຊ່ວຍເຫຼືອງານສົບເທົ່າກັບເງິນກູ້ໃນເບື້ອງຕົ້ນ ແລະ ບໍລິສັດປະກັນໄພກໍຈະຊຳລະເງິນກູ້ທີ່ຍັງເຫຼືອໃຫ້ກັບ EMI ຂອງເຮົາແທນລາວອີກ. ແມ່ນແທ້ຫວາ? ຈັ່ງຊັ້ນກໍດີຕົວະ. ແລ້ວຂັ້ນຕອນການຮັບເງິນຈາກປະກັນຊີວິດເຮັດແນວໃດ? ມັນຍາກບໍ່? ບໍ່ຍາກເລີຍ, ງ່າຍ ແລະ ວ່ອງໄວ. ແຕ່ວ່າຕອນນີ້ ເຮົາຟ້າວໄປບອກປ້າສົມສີດີກວ່າ ວ່າລາວໄດ້ຮັບການຊ່ວຍເຫຼືອຈາກປະກັນຊີວິດເງິນກູ້, ແລ້ວຂ້ອຍຈະອະທິບາຍຂັ້ນຕອນຕ່າງໆໃຫ້ເຈົ້າຮູ້ເທິງລົດໄດ້ບໍ່? ໄດ້, ຊັ້ນເຮົາໄປກັນເລີຍ. ໂອ້ຍ ອ້າຍເອີຍ ຈາກກັນໄປແບບບໍ່ທັນຕັ້ງໂຕ, ໃຜຊິຮັບໄຫວ? ຈັກເລື່ອງຈັດງານສົບ, ທັງເລື່ອງເງິນກູ້ຂອງ EMI. ຄືວ່າຕອນເຮົາໄປກູ້ເງິນເຮັດປະກັນຊີວິດເງິນກູ້ໄວ້, ເຮັດຈັ່ງໃດເຮົາຈຶ່ງຊິໄດ້ເງິນຊ່ວຍເຫຼືອໂຕນີ້ນໍ? ສະບາຍດີປ້າສົມສີ, ພວກເຮົາເສຍໃຈນຳຫຼາຍໆກັບການຈາກໄປຂອງຜົວປ້າ. ພວກເຮົາມາມື້ນີ້ແມ່ນມາສະແດງຄວາມເສຍໃຈນຳ ແລະ ມາບອກວິທີຮັບເງິນຈາກປະກັນຊີວິດເງິນກູ້. ບໍ່ໃຫ້ປ້າເປັນຫ່ວງເດີ້, ມີແຕ່ປ້າກັອບປີ້ບັດປະຈຳຕົວປ້າ ແລະ ບັດປະຈຳຕົວຂອງຜົວປ້າ. ເອົາໃບຢັ້ງຢືນການເສຍຊີວິດ ແລະ ກັອບປີ້ບັດປະຈຳຕົວ ເພື່ອນຳໄປປະກອບກັບແບບຟອມສະເໜີຜົນປະໂຫຍດ ທີ່ຈະໄດ້ຮັບຄ່າຕອບແທນຈາກບໍລິສັດປະກັນຊີວິດ. ຖ້າປ້າມີແລ້ວ, ພວກເຮົາຈະຊ່ວຍປະກອບເອກະສານໃຫ້. ຂອບໃຈຫຼາຍໆ, ປ້າຮູ້ສຶກໂລ່ງໃຈ. ຜົວປ້າເພິ່ນມີບັດປະຈຳຕົວ, ແຕ່ປ້າບໍ່ມີ, ປ້າຊິເຮັດແນວໃດ? ບໍ່ເປັນບັນຫາດອກປ້າ, ໃນກໍລະນີນີ້ ປ້າສາມາດກັອບປີ້ສຳມະໂນຄົວມາຍື່ນແທນ ແລະ ເອົາໃບຢັ້ງຢືນຈາກນາຍບ້ານ ຫຼື ຜູ້ທີ່ຢັ້ງຢືນປ້າໄດ້. ປ້າເຮັດໄດ້ຕິຈັ່ງຊີ້? ໄດ້ ໄດ້ ໄດ້, ປ້າເຮັດໄດ້. ປ້າຊິໄປກັອບປີ້ສຳມະໂນຄົວ ແລະ ເຮັດໃບຢັ້ງຢືນໃຫ້ໄດ້. ແລ້ວພວກເຈົ້າຄິດວ່າຈະໃຊ້ເວລາດົນປານໃດຈຶ່ງຈະແລ່ນໄດ້? ນອກຈາກຄ່າຈັດງານສົບແລ້ວ, ປ້າຍັງມີລາຍຈ່າຍອັນອື່ນອີກ. ປ້າບໍ່ມີເງິນເຫຼືອເລີຍ. ປ້າຢາກເອົາເງິນໂຕນີ້ໄປດຳເນີນທຸລະກິດຕໍ່. ຂັ້ນຕອນການດຳເນີນງານ ປົກກະຕິໃຊ້ເວລາຢູ່ 10 ວັນ ໃນການສົ່ງໃບສະເໜີໃຫ້ບໍລິສັດປະກັນຊີວິດ ກ່ຽວກັບເງິນທີ່ປ້າຈະໄດ້ຮັບ ຫັ້ນແມ່ນໃຊ້ໄດ້ຕາມທີ່ປ້າຕ້ອງການ, ບໍ່ວ່າຈະໃຊ້ຈ່າຍໃນງານສົບ ຫຼື ເອົາໄປດຳເນີນທຸລະກິດ. ໂອ້ ຂອບໃຈພວກເຈົ້າ ແລະ ສິ່ງສັກສິດທີ່ດົນໃຈໃຫ້ປ້າເຮັດປະກັນຊີວິດເງິນກູ້, ບໍ່ຊັ້ນປ້າຄືຊິໄດ້ແບກທັງຄວາມເສົ້າ, ແບກທັງໜີ້ໄວ້ຜູ້ດຽວ. ຂອບໃຈພວກເຈົ້າຫຼາຍໆ ທີ່ບໍ່ຖິ້ມບໍ່ປະກັນ. ຂອບໃຈຫຼາຍໆເດີ້. ເປັນຈັ່ງໃດ ພາຍຫຼັງໄປບ້ານປ້າສົມສີມາມື້ນີ້? ຂ້ອຍຄິດວ່າການຊ່ວຍເຫຼືອຂອງປະກັນຊີວິດເຮົາແມ່ນງ່າຍ ແລະ ວ່ອງໄວ, ພຽງແຕ່ແຈ້ງໃບຢັ້ງຢືນການເສຍຊີວິດ ແລະ ກັອບປີ້ບັດປະຈຳຕົວຜູ້ເສຍຊີວິດ ແລະ ຜູ້ທີ່ໄດ້ຮັບຜົນປະໂຫຍດ ກໍຈະໄດ້ຮັບເງິນຊ່ວຍເຫຼືອແລ້ວ. ແມ່ນໆ, ພຽງແຕ່ເຮົາຈ່າຍເງິນເພີ່ມເລັກນ້ອຍ, ເຮົາກໍໄດ້ຮັບການຊ່ວຍເຫຼືອ ເມື່ອເຮົາພົບກັບສະຖານະການແບບປ້າສົມສີ. ມັນຊ່ວຍໄດ້ຫຼາຍອີ່ຫຼີ. ເຮົາຈະບໍ່ໄດ້ແບກຮັບທັງໜີ້ສິນ, ທັງຄວາມໂສກເສົ້າ. ຖ້າເຮົາມີຄົນມາແບ່ງເບົາເລື່ອງເງິນໃນການເຮັດງານສົບ ແລະ ຍັງມີເງິນໄວ້ໃຫ້ເຮົາໄດ້ລົງທຶນຕໍ່ອີກ, ມັນກໍຖືວ່າດີອີ່ຫຼີ. ແມ່ນລະ, ການທີ່ເຮົາຊື້ປະກັນຊີວິດ ບໍ່ໄດ້ຍ້ອນວ່າເຮົາຢາກເສຍຊີວິດ, ແຕ່ຍ້ອນວ່າເຮົາຮັກຄອບຄົວ ແລະ ຕ້ອງການໃຫ້ຄອບຄົວສະບາຍ ເມື່ອເຮົາບໍ່ສາມາດເບິ່ງແຍງພວກເຂົາໄດ້. ແມ່ນລະ, ນີ້ແມ່ນບໍລິການດີໆຈາກທາງ EMI ຂອງພວກເຮົາ ທີ່ມີຕໍ່ລູກຄ້າທຸກໆຄົນ. ເມື່ອມີເຫດການແບບນີ້, ຕ້ອງໄດ້ແຈ້ງພະນັກງານສິນເຊື່ອສະຖາບັນທັນທີ ໃນມື້ທີ່ຜູ້ກູ້ເສຍຊີວິດ, ເພື່ອພະນັກງານຈະກຽມເອກະສານໃນເບື້ອງຕົ້ນ, ແຈ້ງເຂົາເຈົ້າໃຫ້ຮັບຮູ້ ເພື່ອໃຫ້ພວກເຂົາຊ່ວຍແນະນຳ ແລະ ປະກອບເອກະສານ ເພື່ອຮຽກສິນທົດແທນຈາກປະກັນຊີວິດເງິນກູ້. ຂໍໃຫ້ອຸ່ນໃຈທີ່ມີປະກັນຊີວິດເງິນກູ້ໄວ້ ແລະ ຖ້າສົນໃຈ, ພຽງຕິດຕໍ່ໄປທີ່ເບີ 021 520 520. ໂຊກດີ ແລະ ພົບກັນໃໝ່ໂອກາດໜ້າ.